ມາພີ່ນ້ອງ ກາບສຸກສະບາຍດີຕອນເຊົ້າໆເດີພີ່ນ້ອງ. ບ່າວແມັກກໍສັ່ງດິນເຂົ້າມາໃສ່ເຮືອນເນາະ. ລົດແດງກະ ສັ່ງແລ້ວກະຄຸມເອົາເງິນນຳໝູ່. ໂອ້ຍ ໂອ້ຍ ຈ່າຍຊ່ອຍລົດດຽວດິໜຶ່ງ. ບ່າວແມັກເອົາຕັ້ງຫ້າລົດເນາະ ຢູ່ນຳ ນອນນຳ ກິນນຳ ເອົາລົດດຽວໜຶ່ງ. ເວີຍ ເອົານຳເພິ່ນ ມາຢູ່ເຮືອນບ່າວແມັກ ນອນເຮືອນບ່າວແມັກ ນອນນຳບ່າວແມັກເນາະ. ສາວພອນໄດ້ກຳໄລຈົນວ່າເນາະລູກ. ສະບາຍດີນະລູກ ສະບາຍດີຊະ ສະບາຍດີ. ຂ້ອຍພໍດີກູເຂົ້າໂຮງຮຽນເດີ. ເອີ ເພາະວ່າເຂົາເອົາເຄື່ອງແດ່ ແລ້ວກະເຂົາໄປຕັດສາຍໂມງແດ່. ເພິ່ນຊິເອົາອັນນັ້ນອີກແລ້ວເດ້ ເອົາໜໍ່ໄມ້ບ່າວແມັກປູກອີກແລ້ວເດ້. ບ່າວແມັກປູກ. ເຂົ້າເອີຍ ມາພີ້ລູກ. ເອົາຕົວແໜງມັນຍາວໄດ້ ພໍແໜງ. ເອີ ເອົາໂລດ ແໜງມັນຍາວ. ໂອ້ ໜໍ່ໄມ້ນຳນະ ເສື້ອກໍອອກນຳນະ. ເອີ ປິ່ນມາແຫຼະ. ເອີ ໃນໃສ ປິ່ນມາພີ້. ເອົາໄປແກງບໍ່ ຫຼືເອົາໄປຕົ້ມຈ້ຳແຈ່ວ? ໄປຕົ້ມ. ຍາມນີ້ມັນຕ້ອງແກງແລ້ວມັນຈັ່ງແຊບ. ຍາມໜໍ່ໄມ້ອຶດໜໍ່ໄມ້ຫິວເນາະ. ຄືຢາກກິນໝອກເຮີ້ຍ. ເອີ ໝອກ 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 ໝອກຈ້ະ ໝອກໃຫ້ເຂົາກິນແດ່ເດີ. ຫາໃບຕອງຢູ່ໃສ? ຂ້ອຍຊິໄປເອົາຢູ່ສວນ. ຍານາງເດ້ຊະ? ຍານາງຂ້ອຍຊິໄປເອົາດອກກັບລູກ. ເອີ ດຽວຊິພາລູກຂີ່ເຂົ້າດົງ. ແກະໄວ້ໃນນີ້ໄດ້ກາບມັນ. ເອີ ແກະໂລດ ໃຫ້ມັນເປັນ ມັນເນົ່າ ໃຫ້ມັນເປັນຝຸ່ນຢູ່ນີ້. ເພິ່ນກໍຊິຖ່າຍ ຜົວ ຢຸດກ້ອງກ່ອນໜ້ອຍໜຶ່ງ ໝູ່ເຈົ້າ. ບໍ່ເວົ້າກໍຢ່າ ເວົ້າໄປຈັງ. ບໍ່ ໝູ່ບໍ່ໄດ້ເວົ້າພຽງດອກ ໝູ່ຢາກບອກເຈົ້າວ່າເອົາເສື້ອໃຫຍ່ມາໃຫ້ໝູ່ແດ່. ໂອ້ຍ ນຸ່ງໄວ້ນີ້ແຫຼະ ກັບອັນ ຊິ້ນໃໝ່ມາໃຫ້ຂ້ອຍນີ້ ແລງຢູ່ນີ້. ຢ່າມັນ ໂອ້ຍ ສ່ຳນີ້ ຄົນມີແລ້ວເຂົານຸ່ງນີ້ ຄົນບໍ່ມີເຂົາບໍ່ນຸ່ງເດ້. ຄົນບໍ່ມີນະ ເຂົາໃສ່ຊຸດງາມໆ ຄົນມີນະ ເຂົາໃສ່ຊຸດຂາດ ເຈົ້າເຂົ້າໃຈບໍ່? ເບິ່ງໆ ບ່າວແມັກຊິຫັກໃຫ້ສາວພອນ. ນີ້ ບ່າວແມັກໄດ້ປູກນະພີ່ນ້ອງ. ເອີ ຫຼິ້ນຢູ່ຫັ້ນແຫຼະ ມັນມາ ມັນຊິເອົາໜໍ່ໄມ້ເນາະ ມັນຊິສໍ້. ສະບາຍດີເດີພີ່ນ້ອງເອີຍ ບໍ່ໄດ້ລົງຄລິບໄປສອງມື້ ແຕ່ວ່າລົງຄລິບຊັອດຢູ່ເນາະ. ໝູ່ຈົນບໍ່ໄດ້ລົງ ເພິ່ນບໍ່ຖ່າຍໝູ່ ເວົ້າວ່າຊິຖ່າຍໃຫ້ໝູ່. ວ່າຊິຖ່າຍ ຊິຕັດຕໍ່ນີ້ ຕາເອໄປເຂົ້າ ເພາະວ່າຕົວນີ້ໄວ້ ຊຸມນີ້ໄວ້ມັນ ເອີ ໝູ່ໄປຫາກມາຂ້າງເບື້ອງນັ້ນ ຢ່າເຝົ້າຫັກນະ ລູກຊິຫຼິ້ນນະເດ້. ຫຼິ້ນແລ້ວກໍໄປສີຕາເຈົ້າຂອງ ໂອ້ຍ. ເອີ ຜູ້ດຶກເຂົ້າໃນຜູ້ເຮີ້ຍ. ເອີ ນີ້ໆໆ ມີຫຍັງນີ້ ມີຫຍັງນີ້ ຮະ ມີຫຍັງລູກ ບໍ່ລູກ ຮະ ແກະ ເອີ ຈະ ຈີຈະ ເອີ ຈີຈະ ຈະ ມອກເດີເຮີ້ຍເດີ ມອກໃຫ້ແຊບໆໂລດ. ຈະ ໃຫ້ເມຍແມ່ງອກໜໍ່ໄມ້ໃຫ້ກິນມື້ນີ້ເນາະລູກເນາະ. ກິນບໍ່ໝອກໜໍ່ໄມ້ລູກ ຮະ ກິນບໍ່? ຮະ ເຮີ້ຍ ມັນຄັນຂາຍໃດ໋. ມາ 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 ເອົາມາໃຫ້ຂ້ອຍຜູ້ແໜງໜ້ອຍນະ ຂ້ອຍຊິປອກ. ຢ່າ ຢ່າ ຈັກໜ້ອຍລະຂ້ອຍຕີ ຂ້ອຍບໍ່ໄດ້ອົດ. ຢ່າ ແອະໆ ລູກ ແອະໆ ຢ່າ ແມ່ເວົ້ານະ ເຈົ້າຊິໄປກິນນະນາ. ເອີ ກິນແລ້ວກໍເຈັບຫົວດິບແລ້ວຈັກໜ້ອຍ. າວເບືອກໍຍັງບໍ່ມາ. ໂອ້ຍ ມາປຸເຮັດກະຕອນທ່ຽງ ເພື່ອມັນອັນນັ້ນກະ ເພື່ອມັນປຽງ ເພື່ອມັນໃນ ຢູ່ບໍ່ໂລເລ ງ່າຍແລ້ວລູກເຮົາຂີ້ດື້. ເອີ ປອກທາງນັ້ນແຫຼະ ມັນຈັ່ງບໍ່ຍ້ອນແສງ ປອກທາງປຸ້ນ. ເອີ ກໍໄດ້ພໍໝອກຢູ່ນີ້. ເອີ ມັນກົວໄປຫາຢູ່ກໍຢູ່ດົງອີກ ແມ່ນບໍ່ຂ້ອຍເວົ້າ? ເອີ ຫຼິ້ນຢູ່ພຸ້ນແຫຼະລູກເຈົ້າ. ຫັກເອົາໂຕມັນຍາວນີ້ເດີ. ເອີ ໂຕມັນຍາວແຫຼະນີ້ ໂຕເຈົ້າຫັກນັ້ນສັ້ນນະ. ຄັນໂຕຊ່ຳນັ້ນນະ ຂ້ອຍບໍ່ຫັກຊ້ຳ ໂຕຊ່ຳເຈົ້າຫັກ. ຫັກອັນແລກ ໂຕສັ້ນຊ່ຳນີ້ຫັກ ນີ້ຈົ່ງໄວ້ແຕ່ສັ້ນບັດນີ້. ສັ້ນຊ່ຳນັ້ນແຮງບໍ່ຫັກແລ້ວເນາະ ໃຜຊິໄປຫັກມັນ. ຫຼາຍອີ່ຫຼີພີ່ນ້ອງເອີຍ. ປາໂຕ ໜໍ່ໄມ້ ບ່າວແມັກປູກອັນນີ້. ຫັກໂລດ ແໜງໃນມືເຈົ້າກະ. ຊ່ຳນີ້ບໍ່ຫັກກະຢ່າເນາະ. ມັນຍາວແລ້ວ ບາດນີ້ມັນກະຊິຍາວກ່ອນໝູ່ແລ້ວ ໝູ່ບັດຍັງສັ້ນໆໜຶ່ງ. ໂອ້ຍ ບ້າ ມັນກະຍາວກວ່າໝູ່ແລ້ວເວົ້າ. ຫັກຈັ່ງໃດ? ອີ ມາສົ່ງເລີຍເດີ ກະຖັງນ້ຳກ້ອນ. ເອີ ມາສົ່ງແລ້ວກໍມາສົ່ງ. ບໍ່ ຊ່ຳຊິແກງເອີ ຊ່ຳຊິໝໍ້. ຫຼາຍອີ່ຫຼີເດ້ ເບິ່ງແນ່ພີ່ນ້ອງ ຜູ້ ພໍ ເວົ້າໄປຫັກແໜງສັ້ນກໍຄືກັນນັ້ນແຫຼະ ແໜງນີ້ໄປຄືບໍ່ຫັກເອົາ ແໜງບອກຂ້ອຍ ແໜງອື່ນຄືຫັກ. ບໍ່ຫັກອັນນີ້ນະ ບໍ່ ນີ້ແໜງຍາວໆນະຫະ. ໂອ້ ເອົາ ຫັກກໍຫັກ ໂອ້ຍ ນີ້ ບອກໝູ່ບັດວ່າບໍ່ໃຫ້ຫັກແໜງສັ້ນ ເພິ່ນບັດຫັກແໜງສັ້ນ. ເບິດແລ້ວບໍ່ ກ້ອນນີ້ເບິດແລ້ວເນາະ ພໍແລ້ວ ກ້ອນນີ້ຫະ ຈົ່ງໄວ້ ອັນນີ້ກໍເອົາບໍ່ ອັນນີ້. ຫັ້ນນາເຮີ້ຍ ແໜງນ້ອຍຍາວໆນະຫະ. ເອີ ພໍແລ້ວບັດນີ້. ບອກເຈົ້າ ດຽວຂ້ອຍໄປຫາເບິ່ງກໍອື່ນກ່ອນເດີ ມີສີ່ກໍພີ່ນ້ອງເອີຍ ພໍໄດ້ກິນເດືອນໜຶ່ງສອງສາມເທື່ອນີ້ແຫຼະ. ເປັນຫຍັງລູກເອີຍ? ອ່ະ ພໍບັດນີ້ ເບິດ ຍັງກະແຕ່ໂຕສັ້ນ. ໝົດຄູ່ກໍແລ້ວບໍ່? ເອີ ອັນນີ້ບໍ່ໄດ້ເອົານີ້ ປ່າໃຫ້ມັນຍາວ. ບໍ່ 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 ມັນສັ້ນໂພດ. ປະມານອີກທິດໜຶ່ງກໍພໍແກງແລ້ວນີ້. ໂຕສັ້ນກໍຫຼາຍ. ບັດພໍອີກທິດໜ້າ ໂຕນີ້ຍາວສ່ຳຈຸຍາວໆນັ້ນ ສ່ວນໂຕນ້ອຍໆ ນ້ອຍໆນັ້ນກໍ ມັນກໍຍາວຂຶ້ນຫຼາຍແຫຼະ ມັນກໍຍາວສ່ຳໂຕນີ້ລະ. ເຮົາຫັກເລີຍໆ ແລ້ວມັນອ່ອນ. ປາກຜູ້ດຽວ. ບໍ່ມີໝູ່ ຫຼິ້ນຜູ້ດຽວ. ດຽວນີ້ບັກໄມ້ມີແຕ່ຢາກກອດມັນໄວ້. ກອດມັນໄວ້ ມັນບໍ່ໃຫ້ກອດ ມັນໄຫ້ ກໍຍັງກອດມັນໄວ້. ຄັນເຮົາເຫັນມັນໄຄແນ່. ມື້ນັ້ນແມ່ໃຫ້ຫຼິ້ນມີດຕັດເລັບ ໜີບໃສ່ຫູນ້ອງ ບາດຫຼາຍເຕີບ ຫູບັກຫຼອດ. ປາຫຼ້າແມ່ນມາມື້ນີ້ບໍ່? ມາໃສ? ມາບ້ານ. ຄືມາ ມາ. ເອົາ ລາວເວົ້າຢູ່ເດ້ ວັນທີ 21 ລາວມາ ລາວຊິຊ່ອຍ ລາວມາຊ່ອຍໝູ່ລາວພ້ອມລະຂຶ້ນເຮືອນ. ເບິ່ງໃຫ້ລູກສາວພໍ່ແມັກຫຼິ້ນຢູ່ຜູ້ດຽວພີ່ນ້ອງ. ເດ້ນີ້ ໂຕບໍ່ແມັກບໍ່ເອົານີ້ ສັ້ນສ່ຳນີ້ພີ່ນ້ອງ ບໍ່ແມັກບໍ່ເອົາ ໃຫ້ມັນເກີດໃໝ່. ຫຼາຍເຕີບພຸ້ນ ເພື່ອປອກເບິດຫັ້ນ ພໍດີເຕັມ ພໍດີໄດ້ດອກຫ້າໝົກເນາະເຮີ້ຍເນາະ. ໄດ້ບໍ່ຫ້າໝົກ? ດຽວມາຣີວິວເຮົາຊື້ດິນກ່ອນເນາະ. ພໍ່ແມັກດຸດເອງພີ່ນ້ອງ ລົດແພງເລີຍ 500,000. ເຮົາດຸດເອງເນາະ ມັນກໍຊິຫຼຸດລົງແລ້ວເນາະ ເພາະວ່າບໍ່ໄດ້ລົດເຂົາດຸດເນາະ. ລົດເຂົາດຸດນຳນະ 500,000 ເດີພີ່ນ້ອງ. ອັນນີ້ລົດເຂົາບໍ່ໄດ້ດຸດ ລົດເຮົາດຸດເອງເນາະ ລົດໄຖເຮົາດຸດເອງ ນີ້ແຫຼະ. ຂ້ອຍບໍ່ໄດ້ໃຫ້ມັນຫຼິ້ນນະ ມັນຫຼິ້ນເອງມັນ. ໄປເອົາມັນ ເບິ່ງແດ່ ມັນຕິດຫົວມັນລະຫາ ມັນໄປຕັກແນວອື່ນ ຜູ້ຂີ້ດິນຜູ້ ເບິ່ງແດ່ ຂີ້ແກບຕິດຫົວມັນຢູ່ຫາ ຜົມມັນຜົມກູດຊ້ຳ. ເອົາມັນ ມັນຕັກແນວອື່ນ ຜູ້ໃຫຍ່ມັນໄປຕັກຂີ້ແກບ ກະຕຸ່ມຕົ້ມ ເບິ່ງແດ່ ຕິດຫົວ ຕິດ ດຽວອອກແດ່ ຕິດຫົວລູກ. ໃສ? ໂອ້ຍ ໜ້ອຍດຽວນີ້. ມັນກະບໍ່ກອບ. ສະຫຼຸບວ່ານ້ອງທາເຈົ້າບໍ່ໄດ້ຈົກຊ້ຳເນາະ? ບໍ່ ມັນຊິພໍແລ້ວ ປະມານ 10 ປາຍລົດ ຫາກໍໄດ້ 70 ລົດ ຍັງອີກ 30 ລົດ. ຄັນມັນເຕັມກ່ອນກໍພໍກ່ອນບໍ່ເນາະ? ໃຜ? ເອົາດິນຫັ້ນແຫຼະເນາະ. ໃຫ້ເຂົາຂຸດເອົາດິນ ອັນ ແມັດໜຶ່ງ 20,000 ຈະມັກເລິກສ່ຳໃດ? ເຈົ້າຊິຈ້າງໃຫ້ບໍ່? ບໍ່ແລ້ວ ເອົາເພີ້ ເຈົ້າຢາກໄດ້ນ້ອງສາ ເອົາ 10 ແມັດ. 10 ແມັດກະເທົ່າໃດກໍ? ຄວາມເລິກ 10 ແມັດ. ບໍ່ ເວົ້າເອົາຍາວຫັ້ນ ຜີໃຜຢາກເຮັດໃຫ້ເຈົ້າໄດ້. ອ້າວ ແຕ່ລົດຈົກເຂົາຍັງບໍ່ເຮັດໃຫ້ຫົວເຈົ້າ. ພໍ່ກູບໍ່ໄດ້ພາຈົກ ພໍ່ກູບໍ່ໄດ້ພາຂຸດເລິກ 10 ແມັດ. ຂ້ອຍຢາກໄດ້ເຮີ້ຍ ເຈົ້າວ່າເລິກເທົ່າໃດກໍບອກເຂົາເຮີ້ຍ ເລິກ 10 ແມັດ ກວ້າງ 10 ແມັດ ເນາະລູກ ຍາວ 10 ແມັດ. ອໍ ກູບໍ່ໄດ້ພາຈາກເລິກ 10 ແມັດ. ຢ່າເດ້ລູກ ມັນເຂົ້າປາກຈະໄດ້ ເຂົ້າປາກຫາຖອຍລົງຄໍ ຢ່ານະເຮີ້ຍ ມັນຄັນຄາຍແລ້ວມັນໄຫ້ນະ ຖອຍລົງ ມັນບໍ່ໄດ້ຖອຍຂຶ້ນເດ້ ມັນຊິໄປເອງ ນີ້ນະ ມານັ່ງເບິ່ງອີ່ແມ່ ເບິ່ງແນ່ ຂີ້ຍືລູກອອກ ຈັກຊິກິນລະຫະ ບໍ່ແມ່ນຂີ້ຍືໄດ໋ ອັນນີ້ໄດ໋ ຂີ້ມູກໄດ໋ ຂີ້ຍືມັນຢູ່ຄໍພຸ້ນ ຂີ້ຍືນະ. ໂອ້ຍ ຢ່າມາສໍ້ເຊັດນະ ເວລາພໍ່ເຊັດໃຫ້ນີ້ ເອີ ເຈົ້າໃຫຍ່ແລ້ວ ເຈົ້າເປັນປາກແລ້ວ ເມືອຢູ່ເຮືອນເດີລູກເອີຍ. ເມືອຢູ່ເຮືອນຫຼັງນັ້ນເປັນປາກເລີຍ ເມືອຢູ່ນຳແມ່ໄດ້ ເຮືອນຫຼັງນີ້ກໍບໍ່ແມ່ນເຮືອນເຮົາເດ້ ແລ້ວກະເລີກກັນແລ້ວໄດ໋ລູກເອີຍ ກັບພໍ່ ແມ່ກະ ພໍ້ກັນດົນໆ ທິດໜຶ່ງເມືອຫາເທື່ອໜຶ່ງ. ເອີ ຂ້ອຍບໍ່ໃຫ້ເມືອອີກນະ ເລີກກັນແລ້ວເນາະລູກ. ເລີກຕອນໃດ? ເລີກກໍສົ່ງເງິນຄ່າດອງເຂົາຄືນແລ້ວເນາະ. ບໍ່ໄດ້ເຈີ ນັ້ນ ໄປແຕ່ງເອົາຕັ້ງ 7 ລ້ານ ແມ່ໝູ່ເຈໝຸ່ນຢາກໄດ້ເງິນຄ່າດອງຄືນ ທອງກັບ 2 ສະຫຼຶງຜູ້ຫ້ານ ເພາະເງິນກໍ 7 ລ້ານ ເອົາແຫຼະເນາະລູກເນາະ. ເອີ ຄ່າດອງເພິ່ນກໍຫຼາຍກວ່າຄົນໃນບ້ານເພິ່ນຫຼາຍຄົນຢູ່ແລ້ວ ເນາະລູກເນາະ. 7 ລ້ານ ເປັນລະບອດແຂກເນາະລູກ. ສົ່ງຄືນຂ້ອຍໂລດແຫຼະ ຄັນຢາກປາກ ບໍ່ຜົວ ແຕ່ເຂົາຈະບວດເປັນຕົວ ຈະເປັນຢູ່ບໍ່ແທ້? ເອີ ເປັນຫັ້ນນະ ເອີ ບວດເປັນຈົວ ໃຜຊິບໍ່ເປັນເທດ ເວົ້າໄປ. ໂອເຄ ບໍ່ນີ້ ບາງຄົນກໍບໍ່ໃຫ້ເປັນ ບໍ່ໃຫ້ຜົວ. ເອີ ບາງຄົນເນາະ. ນີ້ຢາກຖາມເພິ່ນວ່າເພິ່ນເປັນບໍ່ແທ້? ເອີ ຂ້ອຍຈະ ເຈົ້າຈະເທດ ຂ້ອຍໃຫ້ຂ້ອຍເທດໃຫ້ເຈົ້າບໍ່ດຽວນີ້? ບໍ່. ແນ່ ນະໂມຕັດເສື້ອ ເຮືອຫັນຕັດໂຊງ ຄຸກີນີ້ ບໍ່ເປັນບໍ່? ບໍ່ ເພິ່ນຊິຈື່ບໍ່ວ່າວັດວັງວຽງ ໝູ່ຊິພາເພິ່ນໄປສົ່ງ. ໄປສົ່ງວຽງ ຂ້ອຍແຫຼະຊິໄປຖິ້ມເຈົ້າໄວ້ຫັ້ນເນາະ ຂ້ອຍຂັບລົດ. ຊິຖິ້ມແມ່ພຽງ ລົດຂ້ອຍກໍມີ ຂ້ອຍຂັບໄປເອງແຫຼະເນາະ. ກູກໍຫາຜູ້ບ່າວແຫຼະເນາະ ເວີຍ. ລົດຮຸນໄດຂ້ອຍກໍມີ ຂ້ອຍຂັບໄປແຫຼະເນາະ. ລົດຄັນນີ້ມັນບໍ່ໄດ້ສໍ້ ຂ້ອຍຂັບໄປປຸບ ໄປເໜືອເຖິງໃຕ້. ຄັນຂ້ອຍປະກັບເພິ່ນ ໄປຫາເລາະພຸ້ນແຫຼະ ຂີ່ລົດເລາະ. ເຊີນສະເດັດ ໄປປະພວກເພິ່ນ. ເຮືອນຫຼັງນີ້ກະປະໄວ້ນີ້. ຜູ້ນົກອຽງເບິ່ງນະເຮີ້ຍ ຈັບຢູ່ລົດ ໂອ້ຍ ນົກອຽງລ້ຽງງົວລ້ຽງຄວາຍມັນນະ ໄດ້ລົດ ມັນຊິຂີ້ໃສ່ລົດຫັ້ນໃດ ເບິ່ງນະ ມັນຂີ້ໃສ່ຫົວລົດເຈົ້າ. ໂອ້ຍ ລົດ ຊິວ່າລົດຂ້ອຍຍັງບໍ່ພໍໄປຂີ່ ຊິວ່າລົດເພິ່ນ. ອ່ະ ພີ່ນ້ອງ ດຽວຄລິບນີ້ກໍຈັກໜ່ອຍເຮົາໄປແກງ ເຮົາໄປມອກອັນໜໍ່ໄມ້ເນາະ. ຄລິບນີ້ກໍມາເອົາໜໍ່ໄມ້ ຍັງຫ້າໜໍ່ເນາະ. ໄປພີ່ນ້ອງ ບາຍບາຍ. ອໍ ໃບເຂົ້າຊິໄປປິດບັກໂມນະລູກ ໃບເຂົ້າເອີຍ ຢ່າພາປິດລູກ ດຽວພໍ່ປິດເອງ. ເອີ ມາຮອດສວນບັກໂມເຮົາກໍຜ່າກິນໂລດແຫຼະ ຢ່າໄປປິດ ຢ່າໄປຈັບໝາກນ້ອຍນີ້ ນີ້ໆ ມາເດີພີ່ນ້ອງ ເຮົາປູກເອງເນາະ ອັນນີ້ກະ ນີ້ ຕຶ້ມ ອ່ະ ອັນນີ້ ກິນເບິ່ງດູ ແມ່ເພິ່ນປອກໜໍ່ໄມ້ ເຮົາປິດກິນບັກໂມໃສ່ເນາະລູກເນາະ. ເດີພີ່ນ້ອງ ໝາກໂມ ຜູ້ ເອົາໜ່ວຍຜູ້ ຢ່າໄປປິດລູກ ມາເລີຍ ອ່ະ. ພໍໃນມັນ ໃນມັນໄວ້ປູກເອົາ. ຈຳເອົາ. ໂອ້ ຂີ້ມູກເນາະ ເບິ່ງ ເບິ່ງ. ກິນແລ້ວອາບນ້ຳ. ຫາກໍປິດນີ້ຫ່ຽວແລ້ວ ໂມກໍໄດ້ ໂອ້. ນີ້ເນາະ ໜ່ວຍນີ້ກະ ພໍລະ ກິນປຽງ. ນີ້ ບາຍເດີພີ່ນ້ອງ.